ກິນໝູກະທະບໍ່ມື້ຄືນນີ້ນະ? ປ້າເນາະ ໄດ້ກິນຂອງແຊບຂອງນົວແລ້ວ ບໍ່ໄດ້ເອີ້ນ ບໍ່ໄດ້ຖ້າກັນເດ້. ເຈົ້າບໍ່ມາ. ໂຢເນາະ ກໍບໍ່ຮູ້ວ່າຊິມີຢູ່ມີກິນເລີຍ. ໃຜຊື້ມາລ້ຽງນະ? ນິວ. ຈະພໍດອກ ເຖົ້າເພິ່ນຊື້ມາລ້ຽງ. ໄດ້ບໍ່ລູກ? ໂອ້ ໄດ້ແລ້ວເນາະ. ເບິ່ງຂີ້ເກາະອອກມານີ້ ເດີ ເດີ. ພໍໄດ້ເດີ ພໍກິນແດ່. ເປັນຫຍັງ? ເປັນໝາກຢູ່ບໍ່ປີນີ້? ບໍ່ເລີຍ ບ້ານໝາກ. ໂອ້ໂທ້ ເຮັດບາດນີ້ ເຮັດ ໃສ່ຫຼາຍໃຫ້ແມ່ເດີລູກເດີ. ພໍແລ້ວລູກເອີຍ. ພໍບໍ່? ພໍແລ້ວ ພໍແລ້ວ. ເອີຍ ມາຊ້າ. ຄັກວ່າຫຍັງ? ຕົ້ມແພງເດ້ລູກ. ໂອ້ຍ ໝູແດງນັບກັບຄູ່ ຄູ່ກັນລອງເບິ່ງ. ດຽວວ່າແມ່ ແມ່ເຮັດຕາເຜັດນະ. ເປັນຈັ່ງໃດລູກ? ຕົບແມ່ຄົນໃຕ້. ໂອ້ຍ ກ່ຽວກະຕຸກກະຕວຍເນາະ ຄັກອີ່ຫຼີ ກິນໃຫ້ຄຸ້ມອີ່ຫຼີ. ກິນອີ່ມກິນພີແລ້ວກະຫາກິນແຂ້ວແລ້ວບາດ ພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເດີ. ແບບກັນເອງ ແບບທຳມະຊາດເອົາເດີພີ່ນ້ອງເນາະ. ກິນໝູກະທະບໍ່ມື້ຄືນນີ້ນະ? ປ້າເນາະ ໄດ້ກິນຂອງແຊບຂອງນົວແລ້ວ ບໍ່ໄດ້ເອີ້ນ ບໍ່ໄດ້ຖ້າກັນເດ້. ເຈົ້າບໍ່ມາ. ໂຢເນາະ ກໍບໍ່ຮູ້ວ່າຊິມີຢູ່ມີກິນເລີຍ. ໃຜຊື້ມາລ້ຽງນະ? ນິວ. ຈະພໍດອກ ເຖົ້າເພິ່ນຊື້ມາລ້ຽງເນາະ. ເພິ່ນຍັງວ່າ ໂອ້ຍ ນ້ອງນ້ອຍນີ້ ຈັ່ງໃດ ຕຸ້ຍພີມີພະຍາເນາະ. ຖືວ່າໜ້າຕາສອດໃສຂຶ້ນເດີວ່າຊັ້ນ. ໂຢ ແຕ່ກ່ອນລົດເນາະ ໄປຂາຍແຕ່ກົບແຕ່ຂຽດແລ້ວເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ. ກໍຂອບມົກຂອບໃຈທາງອ້າຍຍາວເນາະ ບ່າວຕູນ ມື້ນີ້ ນ້ອງນ້ອຍ ເພິ່ນແກງໜໍ່ໄມ້ກິນລວມ ພີ່ນ້ອງເນາະ ຢູ່ທາງນານ້ອງນ້ອຍເພິ່ນນີ້ແຫຼະ. ມື້ໜ້າເອົາຫຍັງເດ້ ຈະເຮົາກັນເນາະ ມາມື້ໃດກໍບໍ່ມີສູ່ໝູ່ກິນ. ຕຳບັກຫຸ່ງກັບນ້ອງນ້ອຍມີແຫຼະ ແຕ່ວ່າບັກຫຸ່ງກະເນາະ. ເວົ້າແລ້ວກໍ ຍຳໄດ້ກິນຢູ່ບໍ່ ຍຳ? ຍຳເຫັດ. ເຮັດຫຍັງ? ເອົ້າ ວ່າຖາມວ່າກິນດຸຢູ່ບໍ່ ຍຳເຫັດໃດ? ບໍ່. ກັບ ໂອ້ຍເນາະ ມື້ໜ້າຊື້ຜັກກະຫຼ່ຳ ພາກັນເຮັດຍຳ ມັນວ່າສະຫຼັດກິນໄດ໋ ຄັກໄດ້ຫຼາຍໆຄົນຊິ. ຍຳສະຫຼັດ ຍຳສະຫຼັດ ຍຳສະຫຼັດນະເນາະ ມັກຢູ່ບໍ່ນ້ອງນ້ອຍວ່າຊັ້ນເນາະ. ອ້າຍວ່າ ໂອ້ ຄັກຢູ່ເດ້ ຫຼາຍໆຄົນຊິຄັ້ນໃສ່ນະ ກະໂຕກ ໃສ່ກະຊາມໃຫຍ່ໆນະ. ໂອ້ຍ ເອົາ ສະບາຍດີເດີທາງນັ້ນເນາະ. ໂດຍ ຍຳຫຍັງເລີຍ. ເອົາແຫຼະ ເອົາແບບໃຫ້ມັນຄຸ້ມນະ ວ່າຢູ່ຕຸ້ຍຕ້ວຍເນາະ. ພຸ້ນ ພຸ້ນ ໂອ້ຍ ຂີ້ມູກແຕກ ມູກແຕນ. ເອົ້າ ໂຕນີ້ບໍ່? ໂອ້ຍ ຢອກເຮີ້ຍ ຄັກກະເລີຍ. ຖ້າແມ່ລາວວ່າຊິຕຳບັກຫຸ່ງກິນໝ້ຽງຕໍ່ ຄັກ. ຖ້າພໍ່ລາວໄປໃສມື້ນີ້? ລ້ຽງງົວ. ລາວໄປລ້ຽງງົວ. ວ່າແຕ່ລະມື້ນີ້ບໍ່ໄດ້ອາບນ້ຳຕອນເຊົ້ານະ ນ້ອງນ້ອຍ ອາບນ້ຳບໍ່ທັນນະ. ບໍ່ໄດ້ອາບ ປູກຜັກນີ້ແຫຼະ. ແລ້ວກໍບໍ່ໄດ້ອັນຊ່ວຍເຮົາໜ້າບາງມື້. ແມ່ນໄປ ເນາະຢູ່. ເອົ້າ ມື້ບັດ 7-8 ໂມງບັດຍັງບໍ່ໄດ້ແລ້ວວຽກຊັ້ນເນາະ. ອ້າຍຊ່ຳມື້ໃດອອກໄປນາແລ້ວ ໜ້າໄວ້ຊ່ວຍ ແຂ້ວໄວ້ພັດອ້າຍ ໄວ້ຊົນ. ປູກຜັກແລ້ວ ມີອ້າຍມາ. ຢ່າແຫຼະພີ່ນ້ອງເນາະ ທຳມະຊາດດີ. ລຽວໆ ເຂົາເຈົ້າວ່າ. ໃຄແນ່ ແຕ່ວ່າມັນມີ ອັນນີ້ພີ່ນ້ອງເນາະ ກໍໜຶ່ງເທົ່າໃດເດ້ເນາະ ນ້ອງພັດໄຊເພິ່ນຊື້ເນາະ. ນີ້ກໍ 200,000 ປາຍ. ອັນນີ້ໄດ໋ ຍາມຝົນນະປູກຜັກ ອ້າຍເຫັນເຂົາເຈົ້າຂັງອັນນະ ຂັງຝົນຂັງແດດນະ. ຜັກຫອມມັນປູກຍາກເດ້ ເຂົາເຈົ້າຊື້ໄປຂັງ ໄປມຸງ. ຍັງບໍ່ລອດບໍ່? ຄັກອີ່ຫຼີເນາະ ເຂົ້າເບືອເຮັດໜຽວຕຸ້ຍ. ນ້ຳໝໍ້ອີກພໍພຸ້ນ. ແຊ່ໄວ້ກ່ອນແລ້ວໝໍ້. ຮະ? ມັນບໍ່ອອກ. ບໍ່ອອກບໍ່? ເຫັນວ່າບ່ວງຂູດກວາດ ກວາດ ກວາດໂລດ. ບໍ່ອອກວ່າຊັ້ນ. ຈັກວ່າຖືກສະໄລກໍເປື່ອຍໂຄບອອກຈັກ. ໜາເນາະ. ແຊ່ໄວ້ກ່ອນ. ລອດ. ນີ້ເພິ່ນກໍກອງພູນຕາກແດດ ຊີ້ນກໍເບິດຄຸນແລ້ວນີ້ເນາະ ກໍເບິດຄຸນແລ້ວ ຕາກແດດ. ນ້ອຍ ຫ້ວຍ ມາມື້ນີ້ໜ້ານ້ອງນ້ອຍເປັນຫຍັງ ກໍເປັນປູດເປັນປູດຢູ່. ອ້າຍມີໄອເດຍຢູ່ ເຈົ້າມີກະຕຸກ ເອົາປາດກະຕຸກ ແລ້ວກໍ ຫຼືວ່າເຮັດເປັນກະບັ້ງຈັ່ງຊີ້ແຫຼະນ້ອງນ້ອຍ ເຮັດເປັນໂຂບຊີ້ໄດ້ໄວ້ ໄດ້ກັນນະ. ເອົາກະຕຸກ ກະຕຸກນ້ຳມັນຈັ່ງຊີ້ ກະຕຸກຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ຊ່ຳຖ້າພໍ່ລາວບໍ່ຫ່ວງ ເອົາປາດແລ້ວກໍເອົາສຳບອກສຳບູເຂົ້າໄວ້ໃນຈັ່ງຊີ້ໄດ້ ເອົາກະກັນແດດ ເຮັດບໍ່? ເຮັດບໍ່? ເຮັດ ພວກພໍ່ແລ້ວຈັກ ເບິ່ງ ນ້ຳ ລາວລ້າງແລ້ວນີ້ ເພິ່ນຫ້ວຍນ້ຳແລ້ວນີ້ນະ ກະປາດກະຂັດໆ ເອົາ ຕຸກໃຫຍ່ ຮະ? ເອົາຕຸກແບບນັ້ນ ມັນຈະຖອກໜ້າຜິວພໍດີຊັ້ນນະ ບາຍເຮົາບີບອອກມາເລີຍ. ບໍ່ມີຕິ ເປັນຫຍັງ ຖ້າແມ່ຕຳຫຸ່ງບໍ່ນະ? ຕຳສົ້ມ ປາດໂທ້ ໃສ່ໝົດແດງນະ ມານ້ອງນ້ອຍ ມາຈັບ ຈັບ ຈັບ ຢ່າຫາໝົດແດງຖ້າແມ່ນີ້. ບໍ່ແລ້ວ ແມ່ຢາກໃສ່ໝົດແດງແມ່. ເອົາ ເບິ່ງ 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 ໃສ່ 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 ເຈົ້າເຫັນທາງໃດ? ໂອ້ ນີ້ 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 ໄດ້ບໍ່ລູກ? ໂອ້ ໄດ້ແລ້ວເນາະ ເບິ່ງຊິກໍອອກມານີ້ ເດີ ເດີ. ຂໍແດ່ເດີ ຂໍກິນແດ່. ເປັນຫຍັງ? ເປັນໝາກຢູ່ບໍ່ປີນີ້? ບໍ່ເດ້ ບ້ານໝາກ. ໂອ້ໂທ້ ເຮັດບາດນີ້ ເຮັດ ໃສ່ຫຼາຍໃຫ້ແມ່ເດີລູກເດີ. ພໍແລ້ວລູກເອີຍ ພໍບໍ່? ພໍແລ້ວ ພໍແລ້ວ ແມ່ຊິຊົມ. ໂອ້ ພໍໂທ້ ໄປນີ້ ປາໃສ່ນີ້. ເຮີ້ຍ ເຈົ້າວ່າມີຮັງ ມີໄຂ່ເດ້. ພໍບໍ່ນະ? ເດີ ໜ້ອຍແທ້ ແດງນ້ຳຊິຊົມຫຍັງນີ້. ມີຫຍັງເດ້? ອໍ ມີໝາກນາວ ແຕ່ວ່າໝາກນາວມັນແບບ ມັນບໍ່ຄັກນະ. ໂອ້ຍ ເອົາເລີຍເນາະບາດນີ້ ຢ່າໄປເຂົ້າຄົບໄຂ່ກັນເດ້. ອໍ ຕຳກໍຕຳຢູ່ພອກນີ້ແຫຼະ ຄືວ່າແຫຼະ ເພິ່ນໄດ້ເກີບ ອັນເກີບບູດຄັກແຫຼະເນາະ ເພິ່ນເລີຍແບບບໍ່ຢ້ານມົດແດງ. ບໍ່ຢ້ານໄດ້ ເກີບລູກເຂີຍນີ້ ເກີບລູກເຂີຍຊື້ມາໃຫ້ແລ້ວ ປ້າ ຕິດໃຈມັນຕອດ. ໂອ້ ດຽວ ເຄີຍມາຊ້າ ເຄີຍມາຊ້າ. ຄັກວ່າຫຍັງ? ສົ້ມແພງເດ້ລູກ. ໂອ້ຍ ໝູແດງນັບກັບຮູ ຄູ່ກັນລອງເບິ່ງ. ດຽວກ່ອນແມ່ ແມ່ເຮັດໄປເຜັດນະ. ເປັນຈັ່ງໃດລູກ? ສົ້ມແມ່ນຄົນໃຕ້ ແດງຄືສົ້ມແຮງວະ. ແນວມັນ ເນາະ ໄດ້ແລ້ວ ໄດ້ແລ້ວ. ພໍບໍ່? ພໍດີ. ຫຼາຍແຮງ. ລ້າງຊິລູກ ອ່ະ ເບິ່ງໄງນະ ພີ່ນ້ອງເນາະ ເອົາໄປໃສ່ເພິ່ນຮັງນີ້ບໍ່ແຮງ. ເອົາກິນໄດ້ໄໝ? ມຶງໄປກິນບໍ່ລູກ? ບໍ່ຫ້າມຫຼິ້ນເຂົາ ກິນຈັກຫົກນີ້. ໂອ້ ບໍ່ຍາວ ກິນຕຳບັກຫຸ່ງ. ເບິ່ງແດ່ ໃສ່ຄົກເລີຍ ເບິ່ງແດ່ ຕູ້ແມ່ແລ້ວນະ ຄັກອີ່ຫຼີ. ຂອງຄຶດຢາກຢູ່ເນາະ. ປານໄປຕັດນ້ອຍວ່າ ເຫັນໝູ່ກິນທາງຜິດແຕ່ນ້ຳລາຍເຫັນຕັດ. ອໍ ບໍ່ກ້າໄປກິນນຳໝູ່ບໍ່? ບໍ່ນະ ເຂົາວ່າກິນກຸ້ງເທິງວ່າ. ໂອ້ ເຈົ້າກໍໄປບໍ່ນີ້ ຕານ້ອຍ? ໄດ້ຈັກເງິນ? ໄດ້ເງິນ 30. ເອີ ຍາຍ ເບິດເທົ່ານັ້ນບໍ່ນັ້ນນະ? ອ້ອຍບໍ່? ຍັງສວນຢູ່. ແມ່ມັນແດດໄປບໍ່ໄຫວ. ແຕ່ວ່າໄວອີ່ຫຼີ ແຕ່ວ່າມາມື້ນັ້ນຍັງຄືຢູ່ເນາະ. ຄົນຈັກຮ້ອຍຈັ່ງຕັດແລ້ວມື້ດຽວນີ້? ຄົນຈັກສິບຈັກຮ້ອຍ? ຕັດທັງລຸ່ມທັງເທິງລັດກັນ. ຮອດບໍ່ຮ້ອຍໜຶ່ງຄົນນະ? ຮອດ. ເອີ ມາໃນນີ້ກໍມື້ເຄິ່ງນີ້. ອໍ ສົມແມ່ລາວວ່າຄິດຢາກໄດ້ພີ່ນ້ອງເນາະ. ລາວຕ້ວຍໃສ່ຕ້ວຍໃສ່ ໃນນີ້ກິນແກງໜໍ່ໄມ້ອີ່ມຄັກປານຫຍັງພີ່ນ້ອງເນາະ. ອີ່ມບໍ່? ບາງຄົນນີ້ ໂອ້ຍ ກິນໃສ່ຄົກນີ້ທ້ວງ. ໂອ້ຍ ແມ່ຢາກແລ້ວນີ້ ໃສ່ຄົກແລ້ວແມ່. ອັນນັ້ນເປັນຄຳແບບຜູ້ເຖົ້າເພິ່ນເວົ້າຕົວະບໍ່? ເຈົ້າ ເອົ້າ ເຈົ້າລະແມ່ນຕົກອັນນັ້ນກໍໄດ້. ນ້ອງນ້ອຍ ບໍ່ລອງບໍ່ນີ້? ອີ່ມແລ້ວ ນະ ຍັງເປັນຜູ້ສາວຢູ່ ບໍ່ພາກິນຄາຄົກເລີຍ. ເອົາ ຜູ້ເຖົ້າເພິ່ນມັກເວົ້າໄດ້ ກິນຄາຄົກໄດ້ລູກຍາກ. ເຖົ້າແມ່ລາວສຸດແຫຼະ ວ່າໄດ້ຍາກໄດ້ຄົນຜູ້ເຖົ້າແມ່ລາວ. ໂອ້ ກິນກໍກິນຢູ່ພອກມົດແດງຢູ່ແລ້ວໄງ. ເນາະ. ກໍແມ່ຢາກແລ້ວວ່າ ແຕ່ວານມາຊິຕຳວ່າ ມາລະຄ່ຳແລ້ວ ໂອ້ຍ ນອນກ່ອນ. ໝູ່ວ່າບໍ່ລະອາຍບໍ່ເຂົາ. ອາຍໃຜເນາະ? ໂອ້ຍ ອໍ ພີ່ນ້ອງ ເບິດ ກ້ຽງແຊະ ຂູດໃສ່ອີກ. ອີ່ມແລ້ວບໍ່? ໜ້າ ກິນພໍວ່າຢາກແລ້ວວ່າເນາະ. ເນາະ ເຮົາກໍຈັກໜ່ອຍຈະໄດ້ກັບແລ້ວພີ່ນ້ອງເອີຍ. ເມືອກໍຊິຄວັດທ່ານີ້ແຫຼະນ້ອງນ້ອຍເອີຍ. ທຸລະກິດມືດຕໍ່ ໄປທຸລະກິດມືດ ທຸລະກິດດຳ ທຸລະກິດສີເທົາ. ດຳເລີຍແລ້ວຈ້ະ. ນ້ອງນ້ອຍກໍເຄີຍເຮັດຢູ່ບໍ່? ເຄີຍລົງຢູ່ບໍ່? ເຄີຍ. ເປັນບໍ່? ໃສ ເອົ້າ ຄືບໍ່ເຫັນໄວ້ ຕາເບິ່ງຫາ ໂດນໆ ໂພນນີ້ບໍ່? ຄືວ່າແຫຼະພີ່ນ້ອງເອີຍເນາະ. ຊື້ເຂົາເຈົ້າກໍສອບໜຶ່ງເທົ່າໃດທາງນີ້? ຮະ? 28. ສອບນ້ອຍໆບໍ່ ຫຼືສອບຈັ່ງໃດ? ດຳ ສອບແດງເດ້. ອໍ ໂອ້ ສີແດງນ້ອຍ. ແຮງ ສອບຂຽວຢູ່ບ້ານ ທີ່ສອບຍືດນ້ອຍ. ຢູ່ພຸ້ນນະ ເຮົາໄປຊື້ຢູ່ບ່ອນມັນນະ 25 ເນາະ. ສອບຂຽວໆນ້ອຍໆນະ 35. ບັດເຂົາເຈົ້າມາຂາຍ 30 ປາຍບໍ່ໄດ້ລະ. ເອົາ ກໍເພື່ອຄ່ານ້ຳເມືອກນ້ຳມັນເນາະ ເພິ່ນໄປເວົ້າ ເລາະເບິດມື້ເພິ່ນຊິໄດ້ຂາຍ. ມີແຮງແລ້ວບັດນີ້. ອໍ ມື້ນີ້ເພິ່ນເນາະ ໃສ່ເກີບບູດ. ໂອ້ ຖືວ່າຜ່ານແລ້ວ ນ້ອງນິວເອົາໃຈແມ່ເຖົ້າ ຜ່ານແລ້ວ ຜ່ານແລ້ວ. ຊື້ມາໃຫ້ຖືກເປະແລ້ວ. ມື້ນີ້ຈັກຊິໄດ້ຫຍັງມາຕ້ອນອີກ ພີ່ນ້ອງເອີຍ. ເພິ່ນມັກມາຊ່ວງຈັກໂມງບັດນີ້? ຄ່ຳໆ. ມັກມາຊ່ວງຄ່ຳໆ. ປ່ຽນໂມງເລີຍ. ເຊົ້ານີ້ໄປບໍ່ທັນຕື່ນເຊົ້າ. ເພາະວ່າສັ່ງຂະໜົມນຳອັນແມ່ເພິ່ນໄວ້. ລົງໄຂ່ ຕະຫຼາດ ເດ້ ມາໃຫ້ເພິ່ນຊີມຢູ່ມື້ນີ້ ຜ່ານຢູ່ບໍ່? ຜ່ານເນາະ. ເອົາເພິ່ນຈັກກ້ອນມື້ນີ້. ເອົາ ຊິເຂົ້າທ້າຍມັນແລ້ວ ເອົາ ເອົາ 40 ກ້ອນ 40 ກ້ອນ. ກະລາວກຳລັງເຮັດໄປທາງໂກ້ງກ້ວຍຢູ່. ແມ່ນ ຈັ່ງໄດ້ສັ່ງໄວ້ ຊິເອົາວັນຈັນກໍສັ່ງໄວ້ ວັນເສົາວັນອາທິດ. ເພາະວ່າຫຼາຍຄົນເນາະ ແຕ່ລະ ຫຼາຍເຈົ້າ ສົ່ງຫຼາຍເຈົ້າ. ໂອ້ຍ ນ້ອງນ້ອຍໄປຢູ່ຫັ້ນພຸ້ນແລ້ວ ເຮັດຂະໜົມຊ່ອຍ ຊ່ອຍ ຈັ່ນ ຖືກໃຈເນາະ. ຄືເນາະ ເປັນຕາແຊບຊ້ຳ. ກິນຫຼາຍ ແຕ່ສາມີເອົາແບບດຽວ. ກະມັນມີໂດນັດອັນເປັນວົງນະ ຢາກແພງນະເນາະ. ອັນລາຄາດຽວເທົ່າແຕ່ໂດນັດມີໜ້າ ແຕ່ວ່າມັນກ້ອນນ້ອຍກວ່າໂຕໂດນັດມີ ລາຄາດຽວ ເຈົ້າຂາຍກ່ອງ 15. ໂອ້ຍ ຂ້ອຍເວົ້າໂຕມັນເປັນຊິ້ນ ອັນໂຕນ້ອຍ ໂຕກ່ອງນັ້ນກໍຕ່າງຫາກນະ. ໂຕນັ້ນແຫຼະ ເຂົາວ່າເປັນວົງມົນນະ ແພງເລີຍ. ເອົ້າ ໂຕໃຫຍ່ອັນນັ້ນກໍວົງມົນຄືກັນເນາະ. ແລ້ວອອກໄປແລ້ວ ໂດນັດນ້ອຍກັບໂດນັດຈິ້ວ. ໄປ ນີ້ກໍຄືກັນນັ້ນແຫຼະ. ໂດຍ ໂດຍ ໂດຍ. ອີກຈັກໜ່ອຍ. ອ້າຍນະ ໝາກໜ່ວຍນ້ອຍ ໝາກໜ່ວຍເຄີຍຕຳໃສ່ມົດແດງບໍ່? ບໍ່. ແຕ່ຍັງນ້ອຍເຄີຍກິນໄດ໋ ຕຳໝາກໜ່ວຍໃສ່ມົດແດງ. ໂອ້ຍ ສົບແດງສົບດຳພຸ້ນແຫຼະຕິ. ນີ້ນະ ໝາກສ່ຳນີ້ພໍດີຕຳນີ້ ມັນແກ່. ດີແລ້ວ ເມືອກໍໃຫ້ນ້ອງນ້ອຍຫາອາບນ້ຳອາບໃນ ທາກະແປ້ງນ້ຳແດງຊະກ່ອນ. ມື້ໄປອາບນ້ຳ ນ້ອງນ້ອຍ ຜູ້ບ່າວມາໜ້າບໍ່ຂາວ ແກ້ມບໍ່ແດງ. ບໍ່ມີແຮງອັນນັ້ນເນາະ. ບໍ່ມີແຮງຢູ່ຕໍ່ແຫຼະ. ແຮງ ເວົ້າເລີຍ. ເອີ ບໍ່ມີແຮງເວົ້າ. ປາກມາແດງ ບໍ່ມີແຮງເດີນ. ນັ້ນແຫຼະ ສອງໜຸ່ມເພິ່ນກໍອອກໄປເຮືອນນ້ອງຂວັນນ້ອງຫຍັງນຳນັ້ນແຫຼະ ພີ່ນ້ອງເນາະ. ກໍເຫິງເຕີບແຫຼະ ພີ່ນ້ອງເອີຍ ກໍບໍ່ໄດ້ແວ່ນ້ອງເພິ່ນ. ຮະ? ແລ່ນໄດ້ບໍ່? ເອີ ເນື້ອຫາດດິ ເອົາຫຍັງໃຫ້ກິນກໍກິນແບບ ບໍ່ ຖືວ່າ ກິນເລີຍນະພີ່ນ້ອງ ກິນແຕ່ບໍ່ໃຫ້ມັນກິນໂລດເດ້. ຖືວ່າແບບຄັກນະ ຜູ້ໃຫ້ກໍໃຫ້ ແລ້ວເຫັນກິນແບບ ໂອ້ຍ ບໍ່ໄດ້ປະໄດ້ຖິ້ມ ຂະໜົມຫຼາຍຢູ່ ແຕ່ຂ້ອຍກໍກິນທຸກຢ່າງ. ເອົ້າ ມື້ນັ້ນກໍຈັກກິນຊ່າງເລີຍ ແລ້ວມື້ນີ້ໄປມາໃຫ້ຊີມຂະໜົມເບິດອີກ ພຸ້ນກອດ ຄັກນະນີ້ວ່າສຸດຍອດ. ໄດ້ຂະໜົມແລ້ວວ່າຊິເຊື່ອງກິນໄດ້ ໂອເຄ ໂອເຄ. ມີການແບ່ງເຄິ່ງອີກຕິ. ໄດ້ຂະໜົມແລ້ວວ່າຊິເຊື່ອງກິນບໍ່ເອີຍ? ອັນນີ້ກໍແຮງໜັກກິນຄືກັນ ທັງຂາຍພ້ອມກິນນຳເລີຍ. ບໍ່ ກໍເພິ່ນບໍ່ມີຜູ້ຍາດ ລູກຫຼານເນາະ ບໍ່ມີຜູ້ຍາດບາດ ໂອ້ຍ ຄັກແລ້ວ ມີຫຍັງກິນແຫຼະ. ບໍ່ມີຜູ້ຍາດກໍເປັນຄົນມັກກິນນີ້. ຖ້າຍັງໄດ້ກິນເຂົ້າອີ່ມແລ້ວ ໂອ້ຍ ແລ້ວ. ແຕ່ສາມີຜູ້ມີເອື້ອຍ ແຕ່ເອື້ອຍບໍ່ເປັນຄົນບໍ່ກິນ ສາມີເພິ່ນມັກກິນ ແລ້ວກໍກິນຜູ້ດຽວ ກໍຊ່ຳວ່າບໍ່ມີພະຍາດເຮືອນນະ. ຄວາມກິນໄດ້ກິນ ມັນເຖົ້າແລ້ວ ບໍ່ຄິດຢາກ. ຍາມເຈັບເປັນມາ ມາບອກກິນແມ່ ກິນແມ່ ກໍບໍ່ແນມເບິ່ງ. ເອົາຊະ ສາມີເປັນໄຂ້ ບໍ່ຍາມ ບໍ່ຍາມກິນບໍ່ແຊບເນາະ. ນ້ຳບໍ່ໄດ້ຫຍັງເນາະ ຄຸມກິນກໍບໍ່ກິນ ແລ້ວມັນກືນບໍ່ລົງ ມັນຄາຄໍຈະຫຼໍ່ ມີແຕ່ຢາວະ. ເອີ ນີ້ ນີ້ ນ້ອງນ້ອຍນະ ກະຕຸກໂຕນີ້ນະ ໂຕນີ້ກະບໍ່ໄດ້ມີແນວຫັ້ນ ຫຼືໄປຊື້ໃສ່ບໍ່? ເຮັດຫຍັງ? ເອົາ ບ່ອນໄວ້ເຄື່ອງເພິ່ນ ມັນຈັ່ງໃຫຍ່. ເຄື່ອງຫຍັງ? ເອົາ ປາດ ປາດແລ້ວກໍຕັ້ງໃສ່ຫຼັກ ກັນຝົນດີ ກັນເປື່ອຍ ແຊມພູ ພວກແຊມພູຢາສະຫົວນະ ມັນກໍເບິດຄຸນແລ້ວ ຕາກແດດຊັ້ນວ່ານະ. ຊື້ໃສ່ກະຕ່າເອົາ ຍາມເຮົາໃຊ້ເຮົາຈຶ່ງຫິ້ວໄປ. ເອີ ນັ້ນກໍໄດ້. ກະເຕາະ ອັນອາບນະ ປະນະ ມັນຕາກແດດ ບາງທີມັນ ມື້ນັ້ນເບິ່ງ ມື້ນັ້ນຄືວ່າ ຄັນ ບັດເຮົາໃຊ້ ນະ ເຫັນຢູ່ບໍ່ ຢາສີຟັນມັນນະ ແປງທູແຂ້ວນະ. ເອີ ນ້ຳຖົງຢາງຂະໜົມ. ເຈົ້າຊື້ມາແລ້ວເຈົ້າລືມເອົາອອກ. ເອີ ຊື້ມາເອົາອອກ ຢ້ານນ້ອງນ້ອຍຖິ້ມແລ້ວວ່າ ແນວຢ້ານເອົາແຕ່ຂະໜົມແລ້ວຢ້ານຖິ້ມແລ້ວວ່າ ມັນມີຕິດນ້ຳຖົງຢາງອັນໜຶ່ງມື້ນະ ອ້າຍຊື້ມາ. ຄືບໍ່ເຫັນ ບໍ່ເຫັນເນາະ. ເອີ ຢ້ານຖິ້ມແລ້ວ ແນວມັນຂະຫຼອມນ້ອຍໆເນາະ ນ້ອງ ເອົາຂະໜົມ ເອົາຂະໜົມໃຫ້ ມັນລືມເອົາອອກ. ມີແຕ່ຈັ່ງໃດ ເມື່ອນີ້ກໍບໍ່ໄດ້ແວ່ກິນເຂົ້າຕິ ອີ່ມແລ້ວຕິ ຮຽບຮ້ອຍຕິເນາະ ແລ້ວຕິ ຊ່ຳນີ້ກໍໄດ້ ນີ້ຍັງຄິດຢູ່ເດ້ນ້ອງນ້ອຍແມ່ເນາະ. ເມື່ອຫາກິນເຮືອນແລ້ວບັດນີ້. ມັນກໍບໍ່ອັນເຕັມທີ່ປານໃດເນາະ ເຂົ້າເບິດປາເນາະ. ເຂົ້າຍັງຢູ່ນຳຕົວສະເອຍ. ວ່າແລ້ວ. ເອີ ຍັງຢູ່ເຂົ້ານະ ໂອ້ຍ ນ້ຳຮ້ອນໆ. ຄືນີ້ຍັງຊົດບໍ່ພໍຢູ່ເນາະ. ຂ້ອຍບໍ່ໄດ້ມີບ່ວງນຳໝູ່. ບ່ວງຫຼາຍ ໂອ້ຍ. ວ່າແລ້ວ ມັນກໍຢາກກິນແນວຮ້ອນໆ ແບບກິນເຂົ້າແລ້ວກໍຍັງບໍ່ແລ້ວ ເຮັດໄດ້ຊະເນາະ ຢາກກິນແບບເສັ້ນຫັ້ນນະ. ນັ້ນແຫຼະ ເບິ່ງເອົາເດ້ນ້ອງນ້ອຍເອີຍ ບໍ່ກິນຫຼາຍ ຄືກັນເລີຍເນາະ. ກິນແລ້ວອັນໜຶ່ງກໍຍັງບໍ່ແລ້ວອັນໜຶ່ງເດ້ຊະ. ຄິດເບິ່ງວ່າຄວາມກິນຫຼາຍ ຂະໜົມນີ້ມີຢູ່ຈັກຫ້າຢ່າງ ອີ່ມກໍຍັງກິນບິຢ່າງລະໜ້ອຍ. ພີ່ນ້ອງເນາະ ຖ້າວ່າມື້ວັນ ເອີຍ ມື້ສອງຄ່ຳເນາະ ຖ້າມື້ສອງຄ່ຳພີ່ນ້ອງບໍ່ໄດ້ໄປທາງໃດ ດຽວຊິຊື້ຜັກສະຫຼັດ ຊວນສາວເມຂຶ້ນມາພາກັນເຮັດຍຳຢູ່ນີ້ ເພາະວ່າ ສອງຄ່ຳມັນຖືກວັນ ເພາະວ່າມັນ ຕົວຍຳສະຫຼັດມັນກໍບໍ່ຍາກດອກ ເພາະມັນມີນ້ຳມັນແຫຼະເດ້. ມັນມີນ້ຳຍຳມັນຕ່າງຫາກ. ມາໜ້ອຍຄົນບໍ່ແຊບອີກແລ້ວພີ່ນ້ອງເນາະ ມາຊ່ວງຫຼາຍໆຄົນຄັກ. ເປັນບຸນບ້ານເນາະ ເປັນກອງເຂົ້າຕິ. ມັນຖືກມື້ໃດສອງຄ່ຳ? ເບິ່ງ ເຂົາເບິ່ງດີ. ເພາະວ່າມັນມີບຸນມີຫຍັງຄືກັນ ໄອ້ນຳບ້ານອ້າຍ ຖ້າມີບຸນມັນບໍ່ໄດ້ມາຫາຂາຍເຄື່ອງ. ມື້ນີ້ວັນທີ 1 ເນາະ. ແຮມສອງຄ່ຳເຫຼືອເພິ່ນເອີ້ນນະ. ສອງຄ່ຳ. ສອງຄ່ຳ ມັນຖືກວັນພຸດ. ວັນພຸດ ວັນພຸດ ວັນທີ 4 ມັນກໍຖືກມື້ບຸນ. ບຸນນຳບ້ານກໍເປັນວັນພຸດບໍ່? ບຸນບ້ານໂຄກນ້ອຍ. ແມ່ນແຫຼະ. ມື້ຂາຍ ນີ້ອົດ ມື້ໃໝ່ເລື່ອນເອົາ. ເຮົາກໍເປັນວັນພຸດ. ເອີ ເລື່ອນ. ມາກິນຍ້ອນຫຼັງວ່າຕິ. ເອີ ຍ້ອນຫຼັງ. ມັນຖືກວັນພຸດ ມື້ບຸນອັນແຈກນຳບ້ານນ້ອຍ. ຍ້ອນຫຼັງ. ແມ່ນ ວັນທີ 4 ນີ້. ພໍດີແຫຼະ ໃຫ້ເຊົາສຽງອັງກ່ອນ. ກິນອັນນັ້ນເຂົ້າໄປອີກ ແຫບອີກຕິ. ອໍ ເດີ ຄືນນີ້ໜ້ອຍດຽວ. ກ່ອນຊິເວົ້າແບບນີ້ ມື້ນັ້ນນະ ເລີ່ມຕັ້ງແຕ່ມາກາງຄືນມື້ນັ້ນ ແລ້ວກໍພາກັນກິນໝາກ ມັນຍັງໝັກໃນຖົ່ວດິນ ຢູ່ໃນຖົ່ວດິນ ບາດລົດສຽງໜັກ ແລ້ວເຂົ້າກິນນ້ຳເຢັນລົງໄປໃນລະ ປາດເດີ ດຶກໃສ່ຈົນສຸດກ້ອງຄໍ. ຊື້ກິນ ມື້ໄປຂາຍຢູ່ເຮືອນບຸນອັນບໍ່ຈັນນະ ມັນໜາວນີ້ ພັດກິນນ້ຳເຢັນໝົດມື້ບັດນີ້. ໄຂ້ຂຶ້ນກະບາດ. ໄປຊະພີ່ນ້ອງເອີຍເນາະ ພໍດີແລ້ວ ຊິໄດ້ກັບກ່ອນ ດຽວໃຫ້ນ້ອງນ້ອຍຫາອາບນ້ຳອາບໃນກ່ອນ. ນີ້ມັນກະ 2 ໂມງແລ້ວພີ່ນ້ອງເນາະ 2 ໂມງ 22 ນາທີ ເພື່ອໄປນີ້ກະ 3-4 ໂມງ ເລີຍລະ ອອກໄປ 5 ໂມງນະ. ພໍດີຄ່ຳນະມື້ນີ້ ໂອ້ ມືດ. ເອີຍ ເນາະ ເບິ່ງເງິນໃຫ້ນ້ອງນ້ອຍເພິ່ນ ຊື້ບັດເຕີມເງິນກ່ອນນະ ຈັກສອງໃບຂຽວ. ໂອ້ ຫຼາຍ ຊິຊື້ຂະໜົມບໍ່ວະນະ. ຂະໜົມຍັງກິນບໍ່ເບິດເນາະ. ເອີ ພໍໄດ້ຊື້ບັດ ພໍໄດ້ໂທຫາຜູ້ບ່າວ. ແມ່ນໆ ໄປຊະ ອ້າຍເມືອເດີ. ໂດຍ ເອົາ ສະບາຍດີ ສະບາຍດີ. ໄປເຮົາເນາະ ຟ້າວຫາອາບນ້ຳອາບໃນເດີເຮີ້ຍ ໜ້ອຍ ນ້ອງນິວມາໄດ໋. ເອີ ໜ້ອຍ ຫ້ວຍ ບໍ່ມີເວລາຊ່ວຍໜ້າແລ້ວເດີ. ໂອເຄ ພີ່ນ້ອງເນາະ ເວົ້າຫຍອກເວົ້າຫົວນ້ອງເພິ່ນດອກ ຖ້າວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ. ເມືອກ່ອນ ບັດນີ້ເມືອຫາກ່ອນ ທ່ານ ເມືອຫາລຸງເຕົ້າກ່ອນ. ໂດຍ ໂດຍແມ່ ສະບາຍດີເດີພີ່ນ້ອງເດີ ບາຍບາຍ.